ສະບາຍດີ. ອັນນັ້ນໄມ້ກະສະພີ່ນ້ອງ ເປັນໄມ້ໄຜ່ປ່າ ທີ່ວ່າໃນຊ່ວງນີ້ກໍພໍໄດ້ຂາຍຢູ່ເນາະ. ໄດ້ຂາຍຢູ່. ມື້ລະຈັກມັດເຈົ້າໄດ້ຂາຍຢູ່ນີ້? ກໍ 10 ປາຍ 20. ໂອ້ ບາງມື້ດີໆກໍ 50 60 ພຸ້ນແຫຼະ. ແມ່ນີ້ຂາຍມັດເທົ່າໃດ? 80. ມັດໜຶ່ງ 80 ພັນກີບພີ່ນ້ອງ ຖືກເປັນເງິນໄທກໍປະມານ 100 ປາຍກວ່າບາດເນາະ ປະມານ 120 ບາດ. ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ. ຕອນນີ້ບ່າວໂນດກຳລັງຈະເດີນທາງໄປທີ່ຊາຍແດນລາວຫວຽດນາມພີ່ນ້ອງເນາະ. ແຕ່ວ່າລະຫວ່າງທາງທີ່ວ່າບ່າວໂນດເດີນທາງໄປນີ້ ສ່ວນຫຼາຍລົດຢູ່ເຂດນີ້ນີ້ຈະເກີດອຸບັດຕິເຫດຫຼາຍພີ່ນ້ອງເນາະ. ໂຕ ມັນຕຳຫຍັງອັນນີ້ພີ່ນ້ອງ? ຈະເປັນລົດລາວນະ ລົດແມ່ລູກພີ່ນ້ອງ. ເສັ້ນທາງເສັ້ນນີ້ນີ້ຈະເປັນເສັ້ນທາງເລກທີ 9 ທີ່ເຊື່ອມຕໍ່ລະຫວ່າງໄທ ລາວ ຫວຽດນາມ. ໂຮງຮຽນແຫຼະ ນັກຮຽນລາວເຮົາກໍຊິປະມານນີ້ແຫຼະເນາະ ການນຸ່ງຖືນຸ່ງສິ້ນ. ຫາກໍເລີກແຕ່ໂຮງຮຽນເດັກນ້ອຍລາວເຮົາ. ສະບາຍດີ. ນັກຮຽນລາວເຮົານີ້ແມ່ນເຂົາຈະນຸ່ງສິ້ນພີ່ນ້ອງ ນຸ່ງສິ້ນ ນຸ່ງເສື້ອຂາວ ແຕ່ວ່າຮ້ອງຫຍັງກໍຄືຜ້າຖົງເນາະ ຄົນລາວເຮົາຈະນຸ່ງຜ້າຖົງ. ແຕ່ ປ.1 ຈົນຮອດ ມ.7 ພີ່ນ້ອງເອີຍ ນັກຮຽນລາວຈະນຸ່ງໂຕນີ້. ສ່ວນຜູ້ຊາຍນີ້ເຂົາຈະນຸ່ງໂສ້ງສີດຳຂາຍາວ ແລ້ວກໍນຸ່ງເສື້ອຂາວ ບໍ່ວ່າຈະເປັນແຂນຍາວແຂນສັ້ນກໍໄດ້ພີ່ນ້ອງເນາະ. ຕາມຖະໜົນຫົນທາງທີ່ວ່າເຮົາຈະເດີນທາງໄປທີ່ຊາຍແດນລາວຫວຽດນາມພີ່ນ້ອງເນາະ ເຮົາຈະເຫັນວິຖີຊາວບ້ານເຂົາເຈົ້າກໍຄືການຈັກຕອກເນາະ. ຕອກແບບຊີ້ນີ້ເພິ່ນຈະຕັກກຽມໄວ້ມັດເຂົ້າເດ້ພີ່ນ້ອງ. ສະບາຍດີແມ່. ສະບາຍດີ ສະບາຍດີ. ໂອ້ ອັນນີ້ຕອກບໍ່ອີ່ແມ່? ໂດຍ ໂດຍ. ຕອກ. ໂອ້ ພີ່ນ້ອງ ເພິ່ນເຮັດຕອກໄວ້ເປັນມັດເປັນມັດ. ຕອກ. ໂອ້ ເຮັດໄວ້ຂາຍບໍ່ ຫຼືວ່າເອົາໄປ? ໂດຍ ໂດຍ ແມ່ນແຫຼະ ເຮັດໄວ້ຂາຍ. ໂອ້ ເອົາ ຂໍອະນຸຍາດຖ່າຍຄລິບໜ່ອຍເດີແມ່ເດີ. ໂດຍ ໂດຍ. ເພິ່ນເອົາໄວ້ຂາຍພີ່ນ້ອງ. ໂອ້ ຂາຍທຸກປີບໍ່ຢູ່ບ້ານນີ້? ໂດຍ ໂດຍ. ອັນບ້ານນີ້ເພິ່ນຮ້ອງບ້ານຫຍັງນີ້ແມ່? ບ້ານດົງບັງ. ບ້ານດົງບັງ. ໂດຍ. ຢູ່ເມືອງຫຍັງນີ້? ດົງບັງ ເມືອງພະລານໄຊ. ໂອ້ ດົງບັງ ເມືອງພະລານໄຊພີ່ນ້ອງ. ໂດຍ ເນາະ. ກິດຈະວັດປະຈຳວັນ ຫຼືວ່າສິນຄ້າປະຈຳລະດູການເພິ່ນ ລະດູການກ່ຽວເຂົ້າ ກຽມກ່ຽວເຂົ້ານີ້ ຈະຈັກຕອກໄວ້ເນາະ. ໂດຍ ໂດຍ. ແມ່ນ. ເຮັດມາດົນແລ້ວບໍ່ອັນນີ້ແມ່? ດົນເຕີບ ແລ້ວ. ດົນເຕີບແລ້ວບໍ່? ໂດຍ. ໂອ້ ເພິ່ນຈັກຕອກໄວ້ພີ່ນ້ອງເອີຍເນາະ. ໂອ້ ແມ່ນີ້ຂາຍມັດເທົ່າໃດ? 80. ມັດໜຶ່ງ 80 ພັນກີບພີ່ນ້ອງ ຖືກເປັນເງິນໄທກໍປະມານ 100 ປາຍກວ່າບາດເນາະ ປະມານ 120 ບາດ. ໂດຍ. ປະມານ 120 ບາດ ເປັນມັດໃຫຍ່ໆ. ມັດໜຶ່ງນີ້ມີຈັກມັດນ້ອຍໆນີ້? ເພິ່ນເປັນມັດນ້ອຍໆໄປໄດ໋. ໂຄນໜຶ່ງມັນມີ 10 ມັດ ກໍມີ 1000. ໂອ້ ໂຄນໜຶ່ງມັນແປວ່າ 1000. 1000. ກຳໜຶ່ງຫັ້ນມັນ 100 ເສັ້ນ ວ່າ ຊັ້ນຊະ. ໂອ້ ໂອ້ ມັດລະ 100 ເສັ້ນ ມັດນ້ອຍໆຫັ້ນເນາະ. ໂດຍ ໂດຍ ແມ່ນ. ອັນນີ້ຫຼານບໍ່ນີ້? ຫຼານ ລູກຫຼານສາວ. ນັ່ງຂາຍໄປພ້ອມ. ໄດ້ຂາຍຢູ່ບໍ່ແຕ່ລະມື້ກະ? ມື້ວານນີ້ຂາຍໂຄນດຽວ. ໄດ້ຂາຍໂຄນດຽວ. ເວົ້າແລ້ວກໍເພິ່ນບໍ່ທັນໄດ້ເຂົ້າ ບໍ່ທັນສຸກ. ເຂົ້າສຸກແລ້ວກະໄດ້ຂາຍຢູ່ມື້ໜຶ່ງ 10 ໂຄນ. ມື້ໜຶ່ງ 10 ໂຄນ. ໂດຍ ຂະຫຍັບໄປຂາຍກໍເຈັດແປດນີ້ມີ. ໂອ້ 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 ບໍ່ພໍຊະເນາະ ມັດມື້ອັນ ໂດຍ ເຂົາເຈົ້າມັດເຂົ້ານີ້ເນາະ. ໂດຍ ແມ່ນ. ເອົາ ຂອບໃຈອີ່ແມ່ເອີຍ. ໂດຍ ໂດຍ. ສະບາຍດີ. ໂດຍ ໂດຍ. ເພິ່ນກຳລັງຫຍ້ຳໝາກ ກິນໝາກຢູ່ພີ່ນ້ອງ. ເອົາ ນີ້ກໍຄືສິນຄ້າເນາະ ທີ່ວ່າຊາວບ້ານເຂົາເຈົ້າສ້າງຂຶ້ນມາເອງໄດ໋ ເຮັດເອງ. ທຸກໆປີນີ້ໄທບ້ານດົງບັງເພິ່ນຈະເຮັດຂາຍພີ່ນ້ອງ ມັດໜຶ່ງ 80 ພັນກີບ ຖ້າວ່າໄປຕົກເປັນເງິນບາດປະມານ 120 ຫາ 140 ບາດເນາະ. ໂອ້ ຊ່ວງນີ້ກໍຍັງຂາຍບໍ່ຄ່ອຍດີປານໃດເພິ່ນວ່າ ປະມານຊ່ວງເຂົາກ່ຽວເຂົ້າຈະຂາຍດີຊ່ວງນັ້ນ ບໍ່ພໍກັນພຸ້ນແຫຼະເພິ່ນວ່າ. ແມ່ນເບິດເລີຍໄດ໋ນີ້ເນາະ ຕາມຖະໜົນຫົນທາງທີ່ວ່າເຮົາຈະໄປນີ້ແມ່ນເບິດເລີຍ. ນີ້ກໍແມ່ນພີ່ນ້ອງເນາະ. ສະບາຍດີ ຂໍຖ່າຍທຳໜ່ອຍເດີເອື້ອຍເດີ. ເພິ່ນຂາຍຕອກ ກຳລັງເຮັດໃໝ່ໆ. ເພິ່ນກຳລັງຈັກຕອກ. ມີເຄື່ອງຈັກບໍ່? ແມ່ນ. ໃຊ້ໂຕໃດ? ໃຊ້ໂຕນີ້. ແມ່ນ. ເຮັດທຸກປີບໍ່? ທຸກປີ. ຂາຍທຸກປີ? ຂາຍທຸກປີ. ທຳອິດນັ້ນ ບ່າວໂນດຄິດວ່າເພິ່ນນະເຮັດເອົາໄວ້ໃຊ້ໄດ໋ ແທ້ບໍ່ແມ່ນເນາະ. ຂາຍແຫຼະ. ຂາຍເນາະ. ຮອດຍາມມັນເດືອນ 11 ຈັກໜ່ອຍນີ້ແຮ່ງຂາຍດີເລີຍ. ບໍ່ພໍກັນເລີຍ. ບໍ່ພໍກັນແມ່ນບໍ່? ປຽກວ່າຊິ ເຂົາເຈົ້າກໍເອົາໂລດ ເອົາໄປໝັກໂລດ. ບໍ່ທັນເນາະ ຜູ້ເຮັດກໍເຮັດບໍ່ທັນພີ່ນ້ອງ ຕອນນັ້ນກະ ຊ່ອຍກັນເຮັດເນາະ. ຊ່ອຍກັນເຮັດ. ຈັກມື້ໄດ້ມັດໜຶ່ງ ໄດ້ໂຄນໜຶ່ງ? ບາງທີກະມື້ໜຶ່ງ. ໂອ້ ຈັກກໍມື້ໜຶ່ງກໍໄດ້ແຫຼະ. ເພື່ອຊິ ໃຄຢູ່ໄດ້ມີເຄື່ອງຈັກມາໃຫ້ເນາະ. ແມ່ນ. ຄືຄາວແຕ່ກີ້ແຮ່ງຊິດົນບໍ່? ໂອ້ຍ ນີ້ຜ້ານີ້ ເຈົ້າເອົາຜ້ານີ້ ເອົາຜ້າອັນນີ້ເລີຍແມ່ນບໍ່? ດຽວນີ້ຫາໄຄແດ່ແລ້ວ ມີເຄື່ອງຈັກແລ້ວພີ່ນ້ອງ. ອ່ະ ເບິ່ງ ຂໍຈັບ ໂຕນີ້ຈະເປັນເຄື່ອງຈັກຕອກ. ໂຕນີ້ຊື້ເອົາບໍ່? ຊື້. ເພິ່ນຊື້ເອົາ ຊື້ເອົາ. ລາຄາເທົ່າໃດອັນເຄື່ອງຈັກຕອກນີ້? ລາຄາ 100,000. ໂອ້ 100,000 ເປັນໄມ້ເດ້ພີ່ນ້ອງ. ເປັນໄມ້ ໄມ້ທີ່ວ່າຊາວບ້ານເພິ່ນບໍ່ໄດ້ຄິດແຕ່ງອອກມາຂາຍເດ້. ຄັນວ່າມັນບໍ່ເຂົ້າກໍປ່ຽນອັນນີ້. ໂອ້ ປ່ຽນອັນໃບນີ້ເນາະ. ແມ່ນ ມັນເປັນໃບຄັດເຕີເນາະ. ແມ່ນ ມັນເປັນໃບຄັດ ເປັນໃບຄັດເຕີພີ່ນ້ອງນີ້. ຄັນວ່າມັນບໍ່ເຂົ້າບໍ່ຫຍັງກໍປັບອີກທາງໃນນີ້. ມີແນວປັບອີກ. ນີ້ໆໆ ມີນັອດປັບອີກໄດ໋. ຕົວມັນຂາດບໍ່ ມັນ ຖືວ່າເຮັດແບບທັນສະໄໝຂຶ້ນກວ່າເກົ່າເນາະ. ໄດ້ຫຼາຍກວ່າເກົ່າພີ່ນ້ອງ. ເອົາ ນີ້ແຫຼະວິທີເພິ່ນກະເນາະ ເປັນສິນຄ້າອັນປະຈຳລະດູການ. ປະຈຳລະດູການ ຕົກປີນີ້ແຫຼະຈັກຕອກຂາຍ. ບໍ່ໄດ້ໃຊ້ໃນຄອບຄົວ. ເອົາ ເອື້ອຍຂາຍມັດເທົ່າໃດ? ມັດໜຶ່ງ 60,000. 60,000. 50. 10 ບາງທີກໍລະດູແບບມັນອຶດເນາະ ກໍ 70-80 ພຸ້ນແຫຼະ. ມັນບໍ່ມີຕອກເດ້ ຊ່ວງບໍ່ມີຕອກເນາະ. ແມ່ນ ດຽວນີ້ມັນຍັງໄດ້ຫຼາຍຢູ່. ຊ່ວງນີ້ບາງຮ້ານເພິ່ນກໍຂາຍປະມານ 100 ບາດພີ່ນ້ອງ. ໂອ້ ເນາະ ປະມານ 100 ບາດນີ້ແຫຼະ ມັດໜຶ່ງ ມັດໂຄນໃຫຍ່ໆ ໂຄນໜຶ່ງນີ້ມີປະມານ 10 ມັດເນາະ. ປະມານ 1000 ເນາະ 1000 ເສັ້ນ ແມ່ນເບິດເລີຍແຫຼະ ສິນຄ້າເພິ່ນພີ່ນ້ອງເອີຍ. ນີ້ກໍຄືສິນຄ້າປະຈຳລະດູການເພິ່ນເດີນີ້. ເອົາ ຖ້າວ່າໃຜກາຍໄປກາຍມາຢາກໄດ້ຕອກພີ່ນ້ອງເນາະ ໃນມັດເຂົ້າມາແວ່ຊື້ ຢູ່ທີ່ບ້ານຫຍັງກໍເອື້ອຍ? ບ້ານດົງບັງ. ບ້ານດົງບັງ ເມືອງ ພະລານ ເມືອງພະລານໄຊ. ແມ່ນ. ປະຈຳ ເຂົາຮູ້ດອກ ພວກແບບລູກຄ້າເກົ່ານະ. ຕາມລົດໂດຍສານເຂົາກໍມາຊື້ເນາະ. ມາຊື້. ເຂົາເຈົ້າຊື້ເອົາໄປຂາຍຕໍ່ອີກເປັນ 100 200 ເຂົາມາສັ່ງໄດ້ 200 ດຽວນີ້. ສັ່ງໄວ້ແລ້ວ. ປາ ບໍ່ມີຕອກໃຫ້ເຂົາແລ້ວ. ບໍ່ທັນເນາະ. ມັນບໍ່ທັນພີ່ນ້ອງ. ໄປຫາເລາະຊື້ເອົາ ກຳໄລເລັກນ້ອຍນີ້ແຫຼະ. ທຸກປີຕ້ອງເຮັດແບບນີ້ແຫຼະ. ທຸກປີລະຕ້ອງເຮັດໂລດອັນນີ້. ເຮັດໂລດ ຕອກສັ້ນຕອກຍາວມີເບິດ. ມີໝົດ. ຕອກສັ້ນໆ ມີ. ພຸ້ນ ເຮືອນໃດກໍໄດ້. ໄມ້ໄຜ່ຫຍັງເພິ່ນເອົາມາເຮັດນີ້? ໄມ້ກະສະ. ໄມ້ກະສະ. ໄມ້ໄຜ່ປ່າ. ໂອ້ ເປັນແບບນີ້. ໃສ່ລຳມັນກໍຊິໃຫ້ເບິ່ງ ຊິເອົາບໍ່ລຳມັນ ຊິເບິ່ງບໍ່ ຊິຖ່າຍບໍ່ ຊິເອົາມາໃຫ້ເບິ່ງ. ບໍ່ເປັນຫຍັງ ອັນນີ້ກໍໄດ້ ຊ່ຳນີ້ກໍໄດ້ແລ້ວ. ຮູ້ແລ້ວ. ໜາພໍສົມຄວນເດ້ພີ່ນ້ອງ. ເປັນໄມ້ໄຜ່ປ່າເດ້ ໄມ້ກະສະເພິ່ນວ່າເນາະ. ໄມ້ອື່ນກໍເຮັດໄດ້ບໍ່? ໄດ້ ໄມ້ບົງ ໄມ້ໄຜ່ ໄມ້ກະສະ. ເປັນພວກໄມ້ໄຜ່ນີ້ເຮັດໄດ້ໝົດເນາະ. ຕ່າງແຕ່ວ່າຊ່ວງນີ້ມັນບໍ່ຄ່ອຍມີແລ້ວເນາະ ໃຜກໍເຮັດເນາະ. ມັນບໍ່ທັນພີ່ນ້ອງ ມັນບໍ່ພໍກັນ. ເພິ່ນວ່າເພິ່ນເຮັດຫຼາຍໆແບບຊີ້ນີ້ ຊ່ວງເດືອນ 11 ນີ້ບໍ່ພໍກັນພີ່ນ້ອງເນາະ. ແຕ່ຊ່ວງນີ້ກໍພໍໄດ້ຂາຍຢູ່ເນາະ. ໄດ້ຂາຍຢູ່. ມື້ລະຈັກມັດເຈົ້າໄດ້ຂາຍຢູ່ນີ້? ບາງມື້ກໍ 10 ປາຍ 20. ໂອ້ ບາງມື້ດີໆກໍ 50-60 ພຸ້ນແຫຼະ. 50-60 ມັດ. ແມ່ນ. ສົມພໍເພິ່ນຈຶ່ງບໍ່ທັນ. ນີ້ກໍນັ່ງສານໝົດມື້ແລ້ວນີ້ເນາະ ນັ່ງຈັກໝົດມື້ແລ້ວນີ້ກໍ. ນັ່ງຈັກໝົດມື້ແລ້ວ ບໍ່ໄດ້ພັກຜ່ອນແລ້ວ. ນັ່ງຢູ່ນີ້ພີ່ນ້ອງເອີຍ ນັ່ງຢູ່ຕູບນ້ອຍໆ ຢູ່ທາງໜ້າບ້ານເພິ່ນນີ້ແຫຼະ. ພຸ້ນ ທາງນັ້ນກະ ດຽວຂໍເຂົ້າໄປຖ່າຍທຳໜ່ອຍເດີ. ໂດຍ ໂດຍ. ທາງພີ້ກໍພໍທາງພີ້. ອັນນີ້ຢູ່ກັບລູກເນາະ ລູກສາວເນາະ. ໄມ້ອັນນີ້ເນາະ ທີ່ວ່າເພິ່ນອັນນັ້ນ ໄມ້ກະສະ ໄມ້ກະສະພີ່ນ້ອງ ເປັນໄມ້ໄຜ່ປ່າ ທີ່ວ່າເພິ່ນເອົາມາສານ ເພິ່ນເອົາມາເຮັດອັນຕອກພີ່ນ້ອງເອີຍເນາະ ມາຈັກຕອກນີ້ ໄມ້ລຳຍາວໆແບບຊີ້. ມາມື້ກີ້ນີ້ເຫັນເຂົາເຈົ້າໃສ່ລົດໄຖໄປຢູ່. ສະບາຍດີ ສະບາຍດີ. ກິດຈະວັດປະຈຳວັນຂອງຄົນໃນຊົນເຜົ່າ ຄົນໃນເຂດຊົນນະບົດເຮົາເນາະ ກິດຈະວັດປະຈຳວັນເພິ່ນພີ່ນ້ອງນີ້. ທາງນີ້ເອົາພ້າເນາະ. ແມ່ນ. ຄືບໍ່ຊື້ເອົາເຄື່ອງຈັກນ້ອຍນະຊະ. ໄວເນາະ ເຄີຍເລີຍ. ອາຊີບ ເປັນອາຊີບ ເຮັດທຸກໆປີບໍ່? ອາຊີບທຸກໆປີ. ທຳອິດນັ້ນ ປີກ່ອນປີກາຍນີ້ເພິ່ນກໍເຄີຍມາເດ້ພີ່ນ້ອງ ແຕ່ວ່າບໍ່ຮູ້ ຄິດວ່າເພິ່ນຈັກຂາຍ ອັນນັ້ນຈັກໄວ້ໃຊ້ເອງ. ຈັກຂາຍ. ເຫັນເພິ່ນຕາກເຕັມໃນຫົນທາງຫັ້ນນະ ຕາກໃນແຄມທາງເຕັມຢູ່ ຄິດວ່າເພິ່ນນັ້ນ ອັນນັ້ນ ເພິ່ນເອົາໄວ້ໃຊ້ ແທ້ໆເພິ່ນຈັກຂາຍເນາະ. ມີແຕ່ບ້ານດຽວນີ້ບໍ່ເພິ່ນເຮັດຈັກຂາຍນີ້? ແມ່ນ ອາຊີບຫຼັກ. ໂອ້ ອາຊີບຫຼັກ ຊ່ວງລະດູທີ່ວ່າຈະເກັບກ່ຽວເຂົ້າ. ຊ່ວງລະດູທີ່ກ່ຽວເຂົ້ານີ້ ຕອກນີ້ກໍບໍ່ພໍແລ້ວພີ່ນ້ອງ. ນີ້ເດ້ ຈັກອອກມາ ໂຕນີ້ເພິ່ນເອົາຜ້າຈັກເອົາເລີຍ. ຈັກແລ້ວເອົາໄປຕາກແຫ້ງບໍ່? ຕາກແຫ້ງ. ຕາກແຫ້ງ ຕາກແຫ້ງຕາມຫົນທາງນີ້ແຫຼະພີ່ນ້ອງ. ຈັ່ງໃດຝົນຕົກກໍບໍ່ແຫ້ງປານໃດແຫຼະເພິ່ນວ່າ. ຝົນຕົກກໍແຫ້ງກັນ ຢ່າງໄຟ. ຢ່າງໄຟເອົາ. ຢ່າງໄຟຢູ່ກ້ອງຕະຫຼາດນີ້ ແບບຊີ້ເດ້ ເພິ່ນຈະຢ່າງໄຟເອົາແບບຊີ້ພີ່ນ້ອງ ດັງໄຟແບບນີ້ ແລ້ວກໍຍ່າງເອົາເນາະ. ໂອ້ ທາງນີ້ບໍ່ໄດ້ຂາຍໜໍ່ໄມ້ແຫ້ງບໍ່? ບໍ່. ໂອ້ ເອົາໄວ້ອັນນີ້ເດ້ ຖ້າເອົາເຮັດໜໍ່ໄມ້ແຫ້ງ ເຮົາຊິບໍ່ມີໄມ້ເຮັດຕອກ. ໂອ້ ຂາຍເປັນອັນຕອກເອົາເນາະ ເພາະວ່າບ່າວໂນດໄປໃນ ແລ້ວກໍບໍ່ດັບນຳ. ໂອ້ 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 ຖ້າເຮັດໜໍ່ໄມ້ກໍບໍ່ມີແນວເປີດຈັກເທື່ອ ກໍ ບໍ່ໄດ້ຕອກເລີຍເນາະ ບໍ່ໄດ້ຂາຍຕອກ ແລ້ວເຂົາວ່າເຮົາຂາຍໜໍ່ໄມ້ພີ່ນ້ອງເອີຍ. ແມ່ນໆໆ ເດ້ ແຕ່ວ່າທາງເຂດອັນຊາຍແດນລາວຫວຽດນາມນີ້ ຊ່ວງນີ້ເຂົາເຈົ້າພາກັນຕາກໜໍ່ໄມ້ແຫ້ງເດ້ ຂາຍອອກໄປຫວຽດ. ແຕ່ວ່າທາງນີ້ເພິ່ນຈະຮັກສາໄວ້ ໃຫ້ໜໍ່ໄມ້ມັນອອກມາຫຼາຍໆ ພີ່ນ້ອງ ເພື່ອວ່າຈະເອົາລຳຕົ້ນຂອງໄມ້ໄຜ່ນີ້ ແບບຊີ້ນີ້ ເອົາມາເຮັດຕອກເນາະ. ນີ້ ໄມ້ໄຜ່ນີ້ກໍໄປຊື້ເອົາບໍ່? ໄດ້ຊື້ເອົາບໍ່? ບໍ່ ຕ້ອງເອົານາ. ໂອ້ ເອົາໃນນາໂລດ. ເອົາ ມີແຕ່ໃສ່ຄ່າອັນ ໃສ່ນ້ຳມັນລົດໄຖເນາະ ໄປແກ່ເອົາເນາະ. ຕັດເອງ ໄປຕັດເອງເດ້ ຕັດເອງ ໄປແກ່ເອົາໃນຫົວນາເພິ່ນພີ່ນ້ອງເນາະ. ບໍ່ໄດ້ປູກໄວ້ອີກບໍ່ຊະ? ບໍ່ ໄມ້ທຳມະຊາດ. ຄິດວ່າປູກໄວ້ໄດ້ຫຼາຍແລ້ວ ບັດຮອດຍາມແລ້ວກໍຂາຍເລີຍ. ແຕ່ວ່າເປັນຫວງຫ້າມແບບເຂດດິນນາໄຜມັນ. ໜ້າຈະຂະຫຍາຍພັນອີກເນາະ ຂະຫຍາຍພັນຕື່ມອີກ ຂະຫຍາຍພັນຕື່ມ ມີດິນຈັກເຮັກຕາໜຶ່ງ ຂະຫຍາຍພັນໄວ້ຂາຍໃນຊ່ວງອັນທີ່ວ່າເພິ່ນອັນນັ້ນເນາະ ທີ່ວ່າເພິ່ນຊື້ຕອກນີ້ນະ. ໝົດມື້ເລີຍເນາະ ນັ່ງຢູ່ນີ້ ກາງຄືນຄືກັນ. ຊ່ວງບໍ່ໄດ້ອອກໄປຫາຢູ່ຫາກິນບໍ່ຊະ? ຕາມໄປຄືກັນເນາະ. ເມື່ອຍກໍພັກຜ່ອນແລ້ວກໍໄປ. ເຈົ້າຈັກ ເຈົ້າເອົາຜ້າຈັກໄດ້ມື້ຈັກມັດ? ອີງຕາມເຮົາວຽກບໍ່ຫຼາຍກໍອັນນັ້ນ ໄດ້ຫຼາຍບໍ່? ຊຳນານຂະໜາດເນາະ. ໂອ້ ຜ້ານີ້ເຂົ້າຂະໜາດໃດນີ້ພີ່ນ້ອງເອີຍ ຈຶ່ງໄດ້ອັນນີ້ນະ. ເປັນຄວາມເພິ່ນຊຳນານນະ. ພີ່ນ້ອງເອີຍ ນີ້ກໍຄືບັນຍາກາດການໃຊ້ຊີວິດປະຈຳວັນຂອງຊາວບ້ານເຂົາເນາະ ຢູ່ໃນບ້ານດົງບັງ ເມືອງພະລານໄຊ ແຂວງສະຫວັນນະເຂດເຮົາ. ຊ່ວງອັນລະດູການທີ່ວ່າໃກ້ຈະຮອດການເກັບກ່ຽວເຂົ້າ ຊາວບ້ານເພິ່ນນີ້ຈະພາກັນຈັກຕອກເນາະ ຈັກຕອກຂາຍພີ່ນ້ອງ. ມັດໜຶ່ງປະມານ 100 ບາດ ຫາ 140 ບາດພີ່ນ້ອງເນາະ ຖ້າວ່າເປັນເງິນໄທຫັ້ນນະ. ມື້ໜຶ່ງເພິ່ນສາມາດຈັກໄດ້ປະມານມັດໃຫຍ່ໆ ມັດໜຶ່ງ ໂຄນໃຫຍ່ໆ ໂຄນໜຶ່ງພີ່ນ້ອງ ກໍໄດ້ຢູ່ປະມານ 60 ພັນ ຫາ 80 ພັນກີບເນາະ. ຖ້າວ່າໄດ້ຂາຍຫຼາຍກໍໄດ້ຫຼາຍພີ່ນ້ອງ 10 ມັດກໍໄດ້ຢູ່ປະມານ 600,000 ກີບ ຫຼືວ່າ 1,000 ບາດນັ້ນເອງພີ່ນ້ອງເອີຍເນາະ. ນີ້ກໍຄືວິຖີຊີວິດຊາວບ້ານເຂົາເຈົ້າ ທີ່ວ່າເຂົາເຈົ້າເຮັດແຕ່ລະທຸກໆປີ ຕ້ອງໄດ້ຈັກຕອກຂາຍ. ເອົາ ຂອບອົກຂອບໃຈເດີ.